ໂຕໂຍຕ້າ ຟໍຈູນເນີ ລຸ້ນນີ້ນີ້ ໂອ້ຍ ເປັນລຸ້ນຫາຍາກ ບໍ່ຫາຍາກທຳມະດາ ໂຄດຫາຍາກເລີຍ. ເກຍກະປຸກ ລຸ້ນສູງກະເທີຍ ຈັກ 2500 ຈັກ 2KD ນະ. ປີ 2011 ເດີ ລົດນີ້ເດີ ຟໍຈູນເນີ ປີ 2011 ເປັນເກຍກະປຸກລຸ້ນສູງກະເທີຍ ຈັກ 2KD ຈັກ 2500 ຫາຍາກສຸດ. ເປັນຫຍັງຄືວ່າຫາຍາກ? ຟໍຈູນເນີສ່ວນຫຼາຍມັນມີແຕ່ເກຍໂອໂຕ້. ຄັນເກຍກະປຸກແລ້ວມັນມີຕັ້ງແຕ່ກະປຸກໂຟວິນ ຈັກ 3000 ແຕ່ໂຕນີ້ມັນເປັນເກຍກະປຸກຈັກ 2500 ປະຢັດນ້ຳມັນໃນລຸ້ນນີ້ນະ ກິນນ້ຳມັນໜ້ອຍຫຼາຍ ກໍສ່ຳວີໂກ້ເຕ້ຍຫັ້ນແຫຼະ. ສ່ວນຫຼາຍຟໍຈູນເນີຫຼາຍໆຄົນລະຊິຢາກຍອມເລື່ອງນ້ຳມັນ ເພາະມັນເປັນຈັກ 3000 ເດ້ ແລ້ວກໍເປັນໂຟວິນ ກິນນ້ຳມັນຫຼາຍ. ແຕ່ມັນຈະບໍ່ແມ່ນຄັນນີ້ ຄັນນີ້ລະບໍ່ແມ່ນ ເພາະເປັນຈັກ 2500 ຄັນນີ້ນີ້ ຄັນເຮົາຄິດຢາກໄດ້ລົດຟໍຈູນເນີເກຍກະປຸກຈັກ 2500 ນີ້ນະ ມີເງິນຢູ່ກໍໄປຊອກຊື້ ບໍ່ມີເດ້ທຸກທ່ານ. ເພາະມັນມີໜ້ອຍ ເຈົ້າຕ້ອງໄດ້ລໍຈັງຫວະ ລໍໂອກາດ ດົນໆຈຶ່ງມີມາເທື່ອໜຶ່ງ ລົດແບບນີ້ນະ. ສະພາບລົດນີ້ຈັກດີເດີ ຈັກດີ ຈັກຂີ່ແຮງ ເລັ່ງອອກດີ ຈັກບໍ່ຂຶ້ນອ້າຍຂຶ້ນຄວັນ ສີງາມເບິດຄັນ ພາຍໃນງາມ ແອເຢັນ ຊ່ວງລ່າງດີ ລົດຮັບປະກັນໃຫ້ເປັນລົດເດີມ ບໍ່ຕຳບໍ່ປີ້ນ ງາມໆແບບນີ້ເລີຍແຫຼະ. ນີ້ເບິ່ງດ້ານໜ້າກໍໄດ້ ຕາໜ້າ ຕາຫຼີບໍ່ ຫຍັງຕ່າງໆ ຕາໜ້າເບິ່ງຊ້າຍເບິ່ງຂວາ ຮຸ່ງໃສດີ ໃສໆງາມໆ ຊິບໍ່ໄດ້ຊື້ປ່ຽນໃໝ່ໃດ ຍັງເປັນຕາເດີມມາແຕ່ສູນມັນຢູ່ໃດ ຍັງເປັນຕາເດີມມາກັບມັນຢູ່. ທາງນອກນີ້ງາມເບິດເດີ ງາມກິບເດີ ທາງນອກເດີ ທາງນອກງາມກິບ ທາງໃນກໍງາມ. ເອົາ ຊິງາມສ່ຳໃດເບິ່ງເລີຍນີ້. ເອົາເບິ່ງເອົາໂລດ ຝາປະຕູນີ້ ສວຍງາມ ຮອຍໂປກຮອຍແປ້ວບໍ່ມີ ເບາະຫຸ້ມໜັງສີຄຣີມນຽນໆງາມໆໃຫ້ເລີຍ. ນີ້ເກຍກະປຸກ ເຫັນບໍ່? ເກຍກະປຸກເດ້ຄັນນີ້ນະ ເກຍກະປຸກຈັກ 2500 ຈັກ 2500 ຢູ່ຊິວ່າບໍ່ແຮງໃດ ຂີ່ກະສັດຈວດໆພຸ້ນເດ້ ຫຼັງພິງເບາະ ພິງເບາະພຸ້ນເດ້ນີ້ນະ. ຕັບໂລ້ງາມເດີ ຕັບໂລ້ນະ ຕັບໂລ້ງາມ ຈໍແອນດອກແອນດອຍ ກ້ອງຖອຍໃຫ້ລຽບຮ້ອຍ ລົດລະຮັບປະກັນໃຫ້ເລີຍ 100% 1000% ເລີຍ ເພາະເປັນລົດເດີມ ບໍ່ຕຳບໍ່ປີ້ນ ບໍ່ຈົມນ້ຳ. ເລື່ອງເອກະສານ ປ້າຍລະເປັນປ້າຍນະຄອນຫຼວງວຽງຈັນເດີ ປ້າຍນະ ເປັນປ້າຍນະຄອນຫຼວງວຽງຈັນເຮົານີ້ແຫຼະ. ເອົາເບິ່ງເບາະດູຫັ້ນນະ ສວຍງາມພຸ້ນ ຜ້າຢຽບກໍເປັນພົມໃຍບວບງາມໆໃຫ້ເລີຍ ເພດານກໍຢ່າງນຽນອ່ອງຕ່ອງ ຮອຍເປື້ອນ ຮອຍເປິ ຮອຍຂູດ ຮອຍຫວ່າຍກໍບໍ່ມີ ບຳລຸງຮັກສາໄດ້ດີ. ເອົາດ້ານຫຼັງ ໄຟຕາຫຼັງ ໃສໆງາມໆ ຝາທ້າຍພໍແຕ່ໄຂ ພໍແຕ່ກົດ ໄດ້ຮູບໄດ້ຊົງ ກວ້າງຂວາງ ເບາະຫຼັງບໍ່ຢາກມີໃຜຂີ່ກໍເອົາຫ້ອຍໄວ້ ເວລາຄົນຂີ່ກໍເອົາລົງ ໃສ່ເຄື່ອງໃສ່ຂອງໄດ້ຫຼາຍ. ແອລະບໍ່ຕ້ອງຫ່ວງ ເຢັນແນ່ນອນ. ເບິ່ງຊ່ອງແອ ໜຶ່ງ ສອງ ສອງ ສາມ ກັບທາງໜ້າ ຮູແອມີສາມຊ່ວງ ສາມຊ່ວງເດີ ຮູແອນະ. ໃຫ້ເບິ່ງລະອຽດເລີຍ ທຸກໆປະຕູພຸ້ນ ນຽນໆເລີຍນະ ຢ່າງນຽນ ເລີດນະ. ກ້າເວົ້ານະ ມີເງິນກໍຊອກຊື້ບໍ່ໄດ້ເດ້ ລົດລຸ້ນນີ້ນະ ມີເງິນກໍຊອກຊື້ບໍ່ໄດ້ ເພາະເປັນຫຍັງ ມັນອຶດ ມັນບໍ່ຄ່ອຍມີ. ຜູ້ໃດມີແລ້ວກໍບໍ່ຢາກຂາຍ ເວົ້າໝົດຊະ ລົດນີ້ນະ ໃຜມີແລ້ວກໍບໍ່ຢາກຂາຍນະ ມັນໃຊ້ດີເດ້ ລົດນີ້ ມັນປະຢັດນ້ຳມັນນະ. ທຸກມື້ນີ້ນ້ຳມັນແຮງແພງເນາະ ເບິ່ງຊິສະຕາດເຄື່ອງໃຫ້ເບິ່ງເດີ ຕິດງ່າຍໆໂລດ. ສຽງຈັກງຽບໆ ລະບົບຟືນລະບົບໄຟສົມບູນ ແວ່ນເອີຍ ເອົາຂຶ້ນເອົາລົງໄດ້ໝົດ ຈັກດີແອເຢັນ ສຽງຈັກນີ້ຢ່າງງຽບ ຈັກແຮງໆ ນ້ຳມັນບໍ່ຮົ່ວບໍ່ຊຶມ ແຜ່ນເທດມີເບິດນີ້ ມາແຕ່ໂຮງງານເລີຍເນາະ ແຜ່ນເທດມີ.